ເນາະ ມາໃສ່ນ້ຳມັນໂລດ ພໍ່ແມ່ພີ່ນ້ອງເອີຍ. ເອົາຈັກສະຕິງ ຈັກສະຕິງຕິດບໍ່ໄດ້ ເພແລ້ວ. ພໍດີເຈີເຕັມລົດເລີຍ ປາດໂທ້. ເອົາ ສະບາຍດີ. ອໍ ອີຫຍັງອັນນີ້ກະດຽກກະດອກແທ້. ປ້າ ມີຮອດປຶ້ມອີກຕິ. ຮະ ເຂົາຖິ້ມບໍ? ຍັງບໍ່ທັນຂຽນບໍ? ຂຽນແລ້ວ. ໂຕຂຽນກໍມີ ບໍ່ຂຽນກໍມີເນາະ. ເອົາ ເປັນພາສາຈີນມາເດ້. ນີ້ ເອົາ ສະບາຍດີແຫຼະ. ສະບາຍດີແລ້ວ. ປ້າ ເຈົ້າຄືມາເຮັດໃຫ້ລູກແບບນີ້ບໍ? ຫຼັງຄາເຮົາອອກ ເຫຼັກຫັກໝົດ. ໂອ້ ໂຕ ໂອ້ ຊິບໍ່ຕັນທາງເຂົາບໍ? ປ້າ ປຶ້ມຄືມາຫຼາຍແທ້ ປຶ້ມໂຕຂຽນກໍມີ ບໍ່ຂຽນກໍມີ. ເອົາມາຂາຍບໍ່ນີ້ກະ? ໂດຍ ໂດຍ ບໍ່ ຢ້ານມັນແບບ ອີຫຍັງນະ? ເກັບທັງໝົດ. ເອົາເດີ ເອົາໄປຮຽນໜັງສື. ພາລູກຕາກແດດ ເອົາໂມ ເອົາໂມ ເອົາລູກເຂົ້າຮົ່ມໄວ້ໂມ. ຮະ ບ້າ ເອົາຫຍັງເຂົ້າຮົ່ມພຸ້ນ. ຫັ້ນເດ້ ນີ້ ມາແຕ່ໃສນີ້? ແລ້ວຊິໄປວຽກໄປບໍ່ທັນ ຈູງລົດມາແຕ່ເຊົ້າ ມາຂາຍ. ວ້າ ເຈົ້າ ເຈົ້ານີ້ເຈົ້າຢູ່ໃສເຈົ້າດຽວນີ້ຫະ? ກໍຢູ່ເຮືອນແຫຼະ ແຕ່ວ່າເຮົາອອກມານອກ ເພາະວ່າເຮົາທ່ຽວວຽກແລ້ວມັນເປືອງນ້ຳມັນ. ເອົາ ເຂົ້າສານເຈົ້າເອົາເຂົ້າໄປຂາຍກ່ອນໄປ. ເອົາເຂົ້າໄປຂາຍກ່ອນ ແລ້ວກໍວ່າໄດ້ເທົ່າໃດຫັ້ນນະ ຢາກຮູ້ວ່າ. ເຂົ້າໄປນຳກັນ ໄປ ເຮັດພໍດີເຈີສາວໂມເນາະ. ອັນນີ້ຕັ້ງນີ້ເອົາມາຂາຍເທື່ອບໍ່? ໂອ້ຍ ຢ່າຂາຍ ຢ່າໃຫ້ຂ້ອຍຊະ. ໂດຍເນາະ ພໍ່ແມ່ພີ່ນ້ອງ ກິນຫຍັງ ມັນຈະມີບາງຊ່ວງບາງຕອນທີ່ວ່າ ສາວຫຼ້າຊິປິດສຽງລົງເນາະ ແລ້ວກໍຊິພາກເອົາ ເພາະວ່າຕອນຢູ່ນີ້ເພິ່ນເປີດເພງເນາະ ແມ່ນບໍ່? ແລ້ວເຮົາອາດຊິຖ່າຍຄລິບບໍ່ໄດ້ຫັ້ນນະ ແຕ່ເຫັນພຽງພາບ ແບບສາວຫຼ້າຊິພາກສຽງເອົາ ພໍ່ແມ່ພີ່ນ້ອງເອີຍ. ກໍຄືພໍດີມາໃສ່ນ້ຳມັນລົດ ກໍພໍດີເຫັນທາງສາວໂມເພິ່ນເນາະ. ໂອ້ໂຫ ໂຕ ຫຼັງຄາໄປໃສເກາະ? ເພແລ້ວ ມັນຫັກ. ໂອ້ ເຈົ້າຂີ່ໂຫດຂະໜາດນັ້ນເລີຍຕິ? ເອົ້າ ໄດ້ແກັດກໍໄດ້ບັກຫຼາຍນະ ຈຸດສວດ. ນີ້ຂ້າມາ ລົມມັນຕ້ານ ເຫຼັກອັນນີ້ຫັກ ຈອດຕ້ອງເທົ່າໃດເທື່ອແລ້ວນີ້ຫະ. ຕ້ອງຊິຫັກ ລາຄາຢູ່ໃສເກາະ? ຢູ່ເຮືອນ. ປ້າດ ຕ້ອງມີຝາເບຍອີກ ມີແນວເປີດເບຍບໍ່ຜິດ ອີຫຍັງອັນນີ້ ອັນແນວກັນນະໄຂ່ເດ້ ເວລາເຮົາໃສ່ເຮົາກະ ມັນຊິກວນຫັ້ນເດ້. ມີເຮົາຕ້ອງຂອງຂວັນ ມີຫຍັງກໍ ອັນແນວດັກ ທັກ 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 ດັກ ອັນແນວດັກ ທັກ ບໍ່ແມ່ນ ອັນແນວທັກ ອັນນັ້ນຂາ ປ້າດ ເຈົ້າທໍ່ ບໍ່ ເອົາໄປເຮັດຫຍັງ? ບໍ່ມີຫຍັງໃຫ້ດູດ ບໍ່ມີນ້ຳເຢັນໆດູດ ອະໄລລຸ? ປ້າດ ເຈົ້າ ຢ່າປ້ຳນົມ ອັນນີ້ເດ້ ແມ່ນບໍ່? ລອງດູ ແນວປ້ຳນົມເດັກນ້ອຍ ຈັກ ອີຫຍັງແຫຼະນີ້? ເອົາໄປໄວ້ ບໍ່ ຊາ ເອົາໄປກິນເລີຍ ບ້າ ຈັກໝົດຄຸນນະພາບເລີຍ. ອັນນີ້ເກືອບບໍ່ຮູ້ວ່າເປັນອີຫຍັງເນາະ ພໍ່ແມ່ພີ່ນ້ອງ ສາວໂມເພິ່ນເກັບມາແມ່ນບໍ່? ກະມັນໜ້າວ່າຊິໝົດຄຸນແຫຼະຕິ. ກິນຕົວທີບເດີ ເກັບມາຊື່ ໆ. ໂອ້ຍ ຍັງບໍ່ໄດ້ຊື່ໆເລີຍ ໄປໃຫ້ເຂົາກິນຕົວທີບ ອັນຕະລາຍເດ້ໂມເອີຍ. ເພາະວ່າມັນເຮົາໄດ້ເປັນຜູ້ຮັບຜິດຊອບບັດນີ້ຫະ ເອົາຂອງໃຫ້ເຂົາກິນຕົວທີບຕົວແດນ ເດັກນ້ອຍໄປຫຼິ້ນເດ້. ໝົດອາຍຸວັນທີວ່າຜະລິດ ວັນທີ 26 ເດືອນ 6 2014 ວັນທີໝົດອາຍຸວັນທີ 26 ເດືອນ 6 2016 ໝົດແຫຼະ. ຍັງບໍ່ທັນຮອດ 2016 ບໍ່ທັນຮອດເລີຍ ກໍມັນຊິໝົດແລ້ວເດ້ນີ້. ເຂົາຖິ້ມແລ້ວ ເຂົາຖິ້ມກະແຊມັນບໍ່ໄດ້ຄຸນນະພາບ ເຂົ້າໃຈລະ. ເຮົາກະປີ 2025 ມັນບໍ່ໄດ້ຄຸນນະພາບແລ້ວ ເຈົ້າເຂົ້າໃຈແລ້ວບໍ່? ສວຍມາກເລີຍ ອາໜຸ່ມ. ເອົາແປ້ງກະຕັ້ງໄວ້ແບບນີ້ເລີຍ. ເອົາ ຊຸມື້ນີ້ ອັນນີ້ຍັງໃຊ້ໄດ້ຢູ່ບໍ່ນີ້? ບໍ່ແລ້ວ. ຈະເກັບເອົາໃສ່ນີ້ ໃສ່ນີ້ ບໍ່ ມັນຕາຍແລ້ວ. ໃຜ? ເອົາ ຜູ້ບ່າວເອີ້ນເລີຍ. ຈັກ ພໍນ້ຳມົນໄປຈັ່ງນີ້. ເອົາໄປຂາຍ ສະສົມຂາຍບໍ່? ຫື? ຫອມ. ເລີຍໄປທີ່ຈຸທິບໄດ້ໂມ. ໂອ້ຍ ໂອ້ຍ ຫຍັງແຫຼະ? ມັນບໍ່ແມ່ນເໝັນບໍ? ໂອ້ຍ ໂມຍ ຫາດົມທຸລີບທຸແດນ ຈັກເປັນຫຍັງບໍ່ຢາ ບໍ່ຮູ້ກະດົມຫາດົມຫາໝົດ. ໂພນ ໂພນ ໄດ້ມາໃສ່ກະໂປງຫຍັງບະ? ເບິ່ງ ກະໂປງກັບສົ້ງ ສົ້ງຄືຍາວກວ່າກະໂປງແທ້ວະ? ເຕັ້ນໃຫ້ເບິ່ງດູ. ເອົາ ຄືບໍ່ໃສ່ຖົງຈຽບໆ ມັນກະປິວອອກໄປໃສ່ລົດເຂົາແຫຼະນີ້ຫາ. ອັນນີ້ມັນປິວໄດ໋ນີ້ ນີ້. ໂອ້ຍ ເອົາ ເອົາຖິ້ມເນາະ. ເອົາໄປຖິ້ມເຮັດຫຍັງ? ກະດຽວຖິ້ມກັນ. ອັນນີ້ ອັນຫຍັງເກາະ? ແນວ ອັນນະ ຮູບບໍ? ປິ່ນຮູບອອກມາບໍ? ກິນເບຍ ພໍ່ແມ່ພີ່ນ້ອງກິນເບຍ. ຈ້າ. ເຈົ້າຄຸ ສວຍໄໝ? ສວຍຄືຄົນໄໝ? ເອົາໄວ້ໄປຕັກນ້ຳເດີ. ຍັງອັນລະໄວ້ຢູ່ໃດ ບໍ່ເຂົ້າໃຈເລີຍວ່າ ອາດຈະໄປຈະມາຫັ້ນ ເຫັນບໍ່? ໂຍນໄປໂຍນມາ ເອົາ ເອົາ ສະຫຼຸບ ຂ້ອຍເຂົ້າໃຈຢູ່ ໄປຂາຍ ເຈົ້າຈະໄປຈະມາຢູ່ນີ້ ບໍ່ ລົດກໍໄປໝົດແຫຼະ. ເດ້ ນາງສາເດ້. ເອົາໄປຂາຍກັນ ຂ້ອຍຊິບອກເຈົ້າເດີ ອັນໃດທີ່ມັນປິວໄດ້ ເຈົ້າໃສ່ຖົງກັບເຈືອ ມັນປິວໃສ່ລົດເຂົາ ອັນຕະລາຍໃດ໋ ເຈົ້າໄດ້ເສຍເງິນຍ້ອນໃດ໋. ສະຫຼຸບ ໄປ ປອງເບຍແລ້ວປິວ ໃຊ້ເອົາກະຖົງສີດຳນະໄປຖິ້ມເຮັດຫຍັງ? ບໍ ໄປເລີຍ. ເອົາຖົງສີດຳນັ້ນເທອອກ ແລ້ວກະອັນເດັດໄປເທໃສ່ກອງເຫຍ ແລ້ວກະເອົາໃສ່ກວ່າ. ແມ່ນຢູ່ ມັນເປັນປອງບາງໆ ມັນບໍ່ໜັກ ແຕ່ວ່າມັນ ພໍເວລາມັນປິວມັນແຮງໃດ໋ ຄວາມແຮງມັນພຸ້ນ. ເປັນຫຍັງ? ຫຶ? ເນາະ. ຕິແຕ່ງ ໄປ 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 ເມືອ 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 ເລີກການແລ້ວ. ຊິໄປເອົາຕໍ່ບໍ່ນີ້ຫະ? ເອີ. ໂດຍແຫຼະ. ເອີ ໂດຍ. ເອົ້າ ເສຍມາລະຍາດແທ້. ລືມ ຕາຍໂລດແບບນີ້. ຄິດວ່າບໍ່ໄດ້ຖ່າຍຄລິບ. ເອົ້າ ມັນບໍ່ຖ່າຍຄລິບກັນໂດຍ ບໍ່ເປັນຕິ. ຂ້ອຍລະລຸ້ນແມ່ເຈົ້າຫຼາຍໆ. ເອົ້າ ເຫັດນັ້ນນີ້ ເຫັດປວກບໍ? ຫາໝູ. ເຮັດຫຍັງແຫຼະ? ຫາໝູມັນເປັນຊິຈັກ. ເອົ້າ ຢ່າໄປກິນຖົ່ວທີບໃດ໋ ໄປເຮັດຜີເບື່ອ ເຮັດຜີເບື່ອ ຖິ້ມໂລດ ເຮັດຜີເບື່ອ. ຈັກໜ້ອຍກໍເມົາເຫັດແລ້ວນີ້ກະ ໂອ້ ເຕະຖິ້ມອີກບັດນີ້. ສະໂມນີ້ເສຍມາລະຍາດແຮງເດ້. ມີໄດ້ເຫັດປວກແຖວນີ້. ເອົາໄປຊະ ຝົນຊິຕົກແຫຼະ. ເອົາ ຄ່ອຍໆໄປ ຄ່ອຍໆມາເດີ. ໂອ້ຍ ຄັນພຸ້ນ. ໂອ້ຍ ສະໂມນີ້ ລົງທີບລົງແດນແບບນີ້. ໂອ້ ທາງນັ້ນຫຼັບຄັກຫຼັບແນ່ເລີຍ. ມື້ຄືນນີ້ເຈົ້າບໍ່ໄດ້ນອນບໍ່ລູກ? ແມ່ຈະພາເຈົ້າບໍ່ໄດ້ນອນບໍ່ລູກ? ມ່ຈະພາໄປຂົນຂີ້ເຫຍື້ອບໍ່? ຫາຜູ້ບ່າວເກາະຂີ້ເຫຍື້ອບໍ່? ໄປເລີຍພໍ່ແມ່ພີ່ນ້ອງເອີຍ ບາຍບາຍ ເອົາບາຍບາຍກັນ ຮະ ເອົາມີເລີຍ ເອົາແລ້ວຊະ ເພື່ອຊິເອົາຂອງມາສົ່ງໃຫ້ບໍ່ ຂີ້ ເອົາແບບເປັນເງິນແດ່ ໂອ້ຍ ໄປຈອດລົດມັນບໍ່ໄດ້ ບໍ່ໄດ້ ໂມເຂົ້າໄປ ເຮົາຜິດທາງເດ້ ໄປຈອດຕາມທາງຊາເລັ້ງ ຮູ້ຊັ້ນທາງໜ້າ ເອີ ຈອດລົດຈະໄດ້ຈອດໃນນັ້ນ ໃຊ້ເບີຫະ ເອົາ ໃຊ່ ໃຊ່ ເອົາມາເບິ່ງດູ ເອົາໂທລະສັບມາ ເອົາມາເບິ່ງເດ້ ຈ້າເອ ອັນນັ້ນມັນກໍເຄື່ອງໜຶ່ງໄວ້ໂທຫາແມ່ເດີລູກ ເວລາແມ່ເຂົ້າໄປດົນເດີ ເອີ ໂອ້ ໂທລະສັບສຳຜັດ ອັນ ເອົາໄປໃຫ້ເຂົາເຈົ້າເລີຍ ໂທລະສັບ ອັນຫຍັງກໍ ເຂົາເອີ້ນຫຍັງວະ ເອີ ໄອໂຟນ 18 ບໍ່? ໄອໂຟນ 9 ເອົາ ໄປ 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 ຄ່ອຍໆ ໄປ ຄ່ອຍມາເດີ ສະບາຍດີເດີ ໄປກ່ອນເນາະ ໂທລະສັບບໍ່ສຳຜັດເອົາໃຫ້ເຂົາ ເອົາໂຕສຳຜັດໄວ້ ໂດຍເນາະ ພໍ່ແມ່ພີ່ນ້ອງ ສະຫຼາກກໍຊິ ພໍດີມາເຈີເພິ່ນພໍດີ ກໍຊິໄດ້ຂໍຈົບຄລິບ ພໍ່ແມ່ພີ່ນ້ອງ ໂດຍ ໄວ້ພົບພໍ້ກັນຄລິບໜ້າເດີ ເປັນກຳລັງໃຈໃຫ້ສະຫຼາກເດີ ພໍ່ແມ່ພີ່ນ້ອງ ໂດຍ ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ ສະບາຍດີ.